ຂອງຜູ້ຊາຍ ເອົາ ສຳລັບຄວາມເປັນມາຂອງປະເທດລາວນະຄະ ປະເທດລາວມີພົມແດນຕິດກັບປະເທດໄທ, ພະມ້າ, ຈີນ, ຫວຽດນາມ ແລະ ຂະເໝນ. ມີແມ່ນ້ຳໂຂງເປັນສາຍທີ່ສຳຄັນຫຼໍ່ລ້ຽງປະເທດໄທ ມາຈາກປະເທດຈີນ ມາຈາກຕອນເໜືອ ລົງສູ່ທາງພາກໃຕ້ ສູ່ປະເທດຫວຽດນາມ ແລະ ຂະເໝນ ມີໄລຍະທາງຍາວ 4,000 ກິໂລເມດ ເປັນແມ່ນ້ຳສາຂາຍ່ອຍໆ ບາງສ່ວນໄມ່ສາມາດຄົມມະນາຄົມໄດ້ ຫຼາຍຊ່ວງທີ່ຂັ້ນຂຽວ ຂັ້ນຄອງໄມ້ລະຫວ່າງພູເຂົາປະເທດລາວ ສ່ວນໃຫຍ່ເປັນເທືອກເຂົາຈຳນວນມາກ ປ່າໄມ້ສົມບູນດ້ວຍພັນໄມ້ ແລະ ສັດປ່າ. ປະເທດລາວນະຄະ ຕັ້ງຢູ່ໃນພູມິພາກເອເຊຍຕາເວັນອອກສຽງໃຕ້ ພື້ນທີ່ສ່ວນໃຫຍ່ຢູ່ບົນຝັ່ງຊ້າຍຂອງແມ່ນ້ຳໂຂງ ຂະໜານໄປຕາມແນວແມ່ນ້ຳໂຂງ ມີຄວາມຍາວຈາກຕອນເໜືອສຸດໃນແຂວງຜົ້ງສາລີ ເຖິງຕອນໃຕ້ສຸດໃນເຂດຈຳປາສັກ ປະມານ 1,050 ກິໂລເມດ. ສ່ວນແຄບທີ່ສຸດຢູ່ທາງຕອນກາງ ຈາກເມືອງທ່າແຂກໃນແຂວງຄຳມ່ວນ. ປະມານ 237,000 ຕາລາງກິໂລເມດ ໄມ່ມີພື້ນທີ່ສ່ວນໃດຕິດຕໍ່ກັບທະເລ ຫຼື ມະຫາສະໝຸດ ມີອານາເຂດຕິດຕໍ່ກັບປະເທດຂ້າງຄຽງຄ່ະ. ค่ะ ສ່ວນວັດທະນະທຳຂອງລາວນະຄະ ຊຶ່ງປາກົດໃຫ້ເຫັນທົ່ວປະເທດ ຊຶ່ງໃນດ້ານພາສາ, ດ້ານສິລະປະ, ດ້ານວັນນະຄະດີ ແລະ ກໍດ້ານການສະແດງນະຄະ. ສຳລັບດົນຕີລາວນັ້ນຍັງມີອິດທິພົນຂອງແຄນ ຊຶ່ງເປັນເຄື່ອງດົນຕີປະຈຳຊາດ. ວົງດົນຕີຂອງລາວກໍຄືວົງໝໍລຳ, ມີໝໍລຳ ແລະ ໝໍແຄນ ທຸກທຳນອງຂອງການຂັບລຳຈະຕົກແຕກຕ່າງກັນໄປແຕ່ລະທ້ອງຖິ່ນ, ກໍຈະມີລຳພູໄທ, ລຳຕັງຫວາຍ ແລະ ກໍລຳຟ້ອນສະຫວັດຄ່ະ. ສຳລັບການແຕ່ງກາຍຂອງສາວລາວຂອງເຮົານະຄະ. ສາວລາວນີ້ຈະເປັນຄົນທີ່ມີລະບຽບຮຽບຮ້ອຍ, ໜ້າຕາດີ, ໃສຊື່, ປັນຍາອ່ອນນະຄະ. ການແຕ່ງກາຍຂອງສາວລາວນະຄະ ກໍຈະເປັນການແຕ່ງກາຍແບບໄຫນດີຄະ? ຄ່ະ ສຳລັບປະເທດລາວເນາະຄ່ະ ກໍຄືວ່າ ປະເທດລາວນັ້ນກະຜູ້ຍິງນັ້ນຊິມັກນິຍົມເກົ້າຜົມຂຶ້ນເນາະ ແລ້ວກະໃສ່ຜ້າສິ້ນ ແລ້ວກະມີສະໄບນະຈ້າ ບ່ຽງ. ແຕ່ວ່າສິ່ງທີ່ເປັນເອກະລັກທີ່ສຳຄັນສຳລັບຄົນລາວນັ້ນກໍຄືວ່າ ຜູ້ຍິງຊິມັກໃສ່ຜ້າສິ້ນນະຄະ ເພາະວ່າມັນເປັນວັດທະນະທຳທີ່ສືບທອດຕໍ່ກັນມານານຕໍ່ນານ ບໍ່ວ່າຊິເປັນຜູ້ເຖົ້າຜູ້ແກ່ ຫຼື ຜູ້ສາວ ກໍຊິມັກໃສ່ສິ້ນກັນໄປວັດໄປວານະຈ້າ. ແລ້ວ ການກິນເດຈ້າ? ອໍ ສຳລັບການກິນນະບໍ່ຈ້າ ກໍຄືວ່າຄົນລາວເຮົານັ້ນກໍຊິມັກກິນແບບ ກໍຊິຄືກິນລາບ ກິນເຂົ້າໜຽວ ອີ່ຫຍັງກໍປະມານກັບຄົນພາກອີສານເຮົາເນາະຈ້າ. ແຕ່ວ່າເອກະລັກທີ່ສຳຄັນເຮົານັ້ນກໍຄືວ່າ ຄົນລາວນີ້ຊິມັກກິນສົ້ມຕຳ ແລ້ວກໍຕຳບັກຫຸ່ງ ແລ້ວກໍໄກ່ຍ່າງນະຈ້າ ແລ້ວກໍເຂົ້າໜຽວນະຈ້າ. ສິ່ງນີ້ລະຄ່ະທີ່ເປັນເອກະລັກສຳລັບຄົນລາວເຮົາ. ສຳລັບອັນສັນຍາລັກປະຈຳຊາດປະເທດລາວເຮົານັ້ນກໍຄືວ່າດອກຈຳປານະຈ້າ ຫຼື ຮຽກອີກຢ່າງໜຶ່ງກໍຄືດອກລີລາວະດີນະຈ້າ. ຄ່ະ ຂອບຄຸນຄ່ະ ສາວລາວຄ່ະ. ຂອງລະຄອນຂອງເຮົາ ກໍຄືລະຄອນເລື່ອງສັນຍາລິມຝັ່ງໂຂງຂອງເຮົາຄ່ະ. ຈຳປາ ຈຳປາຢູ່ບ້ານພຸ້ນເນາະ. ແມ່ນຫຍັງລະຈຳປີ ເອີ້ນຈຳປາເຮັດຫຍັງ? ເອົ້າ ມາຊວນຈຳປາໄປທ່ຽວງານນີ້ລະ ຈະມີງານລອຍກະທົງ ຈະມີງານວັດນຳ ມີແມ່ມາວ່າ ໄປທີ່ໃດບໍ່ແມ່ນບໍ່? ຈ້າ ຈຳປານັດອ້າຍພິມໄວ້ ບໍ່ຮູ້ອ້າຍພິມຊິມາບໍ່? ເອົ້າ ຈັ່ງຊັ້ນເຮົາກໍລອງໄປຖາມເພິ່ນຢູ່ນ້ຳໂຂງເບິ່ງກ່ອນຕົວະ. ເຮັດອອກນ້ຳຢູ່ໃສເນາະ? ຢູ່ແມ່ນ້ຳໂຂງ ເຮັດບໍ່ໄກເນາະ ແມ່ນ້ຳໂຂງ. ບາດ ຄືໜອງໃຫຍ່. ໂອ້ຍ ຈຳປາ ເຮົາຄືຖ້າອ້າຍພິມໂດນແທ້ ຂີ້ຄ້ານຖ້າແລ້ວເດ້ນີ້. ຈຳປາກໍບໍ່ຮູ້ຄືກັນນະຈຳປີ ສົງໄສອ້າຍພິມຄົງຊິລືມສັນຍາກັບຈຳປາໄວ້. ຈຳປີ. ແມ່ນ ຕູ້ ຈຳປາ ຈຳປາຊິກັບບ້ານກ່ອນເດ້ຈຳປີ. ໂອ້ຍ ເປັນຫຍັງວະນີ້? ອ້າຍເກັບຊື້ໄວ້ ບໍ່ເຄີຍຮັບໃຫ້ດອກນາ. ບໍ່ເຊື່ອອ້າຍວ່າ ຢ້ານຕົວໃຫ້ນ້ອງຮ້ອງໄຫ້. ອ້າຍເວົ້າຈາກໃຈ ນ້ອງງາມດັ່ງນາງໃນຝັນ. ຢ່າມາເວົ້າຫວານ ຢ້ານຫາວ່າອ້າຍ ອີໝວຍຢ່າບັງ. ອ້າຍສັນຍາ ຊິຮັກເຈົ້າຮອດມື້ຕາຍ. ຈຳຄຳອ້າຍໄວ້ ຟ້າດິນໃຫ້ເປັນພະຍານ. ຮັກອ້າຍບໍ່ນ້ອງ? ນ້ອງບອກບໍ່ໄດ້. ຂໍເວລາໃຈ ໄດ້ຮຽນຮູ້ຊຶ່ງກັນແລະກັນ. ຊິລໍວັນນັ້ນ ວັນຮັກສອງເຮົາສຸກສັນ. ກີ່ປີກີ່ວັນ ນ້ອງນັ້ນບໍ່ມີປ່ຽນໃຈ. ຫົວໃຈມີແຮງ ສູ້ຕໍ່ໄປ ບໍ່ມີໄວ້ວັນ. ເພື່ອຮັກເຂົານັ້ນ ນ້ອງນີ້ຂໍເປັນແຮງໃຈ. ເພິ່ນເປັນອ້າຍເຈົ້າ ຂໍເປັນແຮງໃຈໄດ້ໄໝ? ນ້ອງຂໍສົ່ງໃຈໃຫ້ອ້າຍໄດ້ທຸກເວລາ. ໄປໄດ້ໄປ. ອ້າຍມາຕາມສັນຍາເດີ. ຈຳປາຄິດໄວ້ແລ້ວວ່າອ້າຍພິມຕ້ອງມາຕາມຄຳສັນຍາທີ່ໃຫ້ກັບຈຳປາໄວ້. ອ້າຍຕິດທຸລະເທົ່ານັ້ນລະ ອ້າຍເລີຍບໍ່ໄດ້ມາຫາເຂົາ. ຊິໄປໄດ້ໄປ ລອຍກະທົງນັ້ນນະ. ອັນນີ້ຫຼາຈຳປີ. ຈຳປີກໍຢ່າຟ້າວຫຼາຍ. ຮັກອ້າຍບໍ່ນ້ອງ? ນ້ອງບອກບໍ່ໄດ້. ຂໍເວລາໃຈ ໄດ້ຮູ້ຊຶ່ງກັນແລະກັນ. ຊິລໍວັນນັ້ນ ວັນຮັກສອງເຮົາສຸກສັນ. ອີ ມຶງພະຍາຍາມອອກຈາກເຂົາອີກ. ກີ່ປີກີ່ວັນ ນ້ອງນັ້ນບໍ່ມີປ່ຽນໃຈ. ຫົວໃຈມີແຮງ ສູ້ຕໍ່ໄປ ບໍ່ມີໄວ້ວັນ. ເພື່ອຮັກເຂົານັ້ນ ນ້ອງນີ້ຂໍເປັນແຮງໃຈ. ວັນໃດອ້າຍທ້ອ ຂໍຍິ້ມຫວານໆໄດ້ໄໝ? ນ້ອງຂໍ ດ້ຜູ້ຂ້າໄວ້. ໄປ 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 ໄປກໍໄປຕົວະ. ໄອ້ພິມ ຈຳປາວ່າຊິພາໄອ້ພິມໄປເບິ່ງປະເພນີຂອງຈຳປາ ເປັນປະເພນີຂອງໝູ່ບ້ານທີ່ຈຳປາຈັດຂຶ້ນມາ ກໍຄືລຳ. ໄອ້ພິມເຄີຍເຫັນບໍ່? ບໍ່ຄັບ ໄອ້ພິມຢູ່ປະເທດນັ້ນບໍ່ເຄີຍເຫັນຈັກເທື່ອ. ຈັ່ງຊັ້ນ ໄອ້ພິມ ດຽວຈຳປາພາໄປເບິ່ງເນາະ. ຄັບ. ປາກຄືຫຼໍ່ຂຶ້ນທັນທີເລີຍຫວາ. ຄືນຂຶ້ນດອກທີ່ມື. ເຂົາຮັບ ເຂົາເຊີນມັນມາ ແຂກຮັບເຊີນ. ອັນນີ້ເອົາອອກທີ່ໄຫນ? ບໍ່ລະ ບໍ່ ມັນນັ່ງນ້ຳມັນນັ້ນຕິ ບໍ່ ນັ່ງນ້ຳປະນະຕິ. ເອີ ກູໄປໂອນລາຍເງິນຢູ່ໃສແທ້? ກູໄປໂອນລາຍເງິນຢູ່ໃສ? ວ່າແມ່ນສູໄປເຕີມອອນລາຍ.